າຍດີ. ຊິໄປໃສເນຍ? ເອົາເງິນມາໃຊ້ໜີ້ຄ່າດຽວ ແລ້ວກິນເຂົ້າແລ້ວແຫຼະ. ອໍ ກິນແລ້ວກໍເອົາເງິນມາໃຊ້. ເອີຍ ບາຍດີ. ສະບາຍດີ ສະບາຍດີເດີ ສະບາຍດີປ້າລຸງ. ໂອ້ຍ ນ້ອງຊັນດີກຳລັງເດີ. ແຊບບໍ່? ແຊບບໍ່ລູກ? ປາໂທ້ ພີ່ນ້ອງເອີຍ ເມກຄັກອີ່ຫຼີ. ໂອ້ ປາທິໂທ້ ພີ່ນ້ອງເອີຍ ພາບບັນຍາກາດມື້ນີ້ກະຖືວ່າສວຍສົດງົດງາມ ພີ່ນ້ອງເອີຍເນາະ. ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍເນາະ. ນີ້ແຫຼະເປັນພູເຂົາຄືເກົ່າ ພີ່ນ້ອງເອີຍເນາະ. ບ່າວແກ້ວເປີດພາບຂຶ້ນມາກະຢູ່ທີ່ສະໜາມບິນເມືອງລ່ອງແຈ້ງຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະບ່າວແກ້ວຍ່າງອອກກຳລັງກາຍເລັກໆນ້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຕື່ນຂຶ້ນມາກໍຕ້ອງອອກກຳລັງກາຍສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນຈະໄປເຮືອນນ້ອງພອນກໍໄດ້ ພີ່ນ້ອງເອີຍເນາະ ຕ້ອງອອກກຳລັງກາຍ ເພາະວ່າຢູ່ໃນຫ້ອງກະ ຄັນໄດ້ຕື່ນຂຶ້ນມາ ຄືບ່າວແກ້ວກະຕື່ນຂຶ້ນມາກະຢູ່ໃນຫ້ອງກະແບບອຶດອັດນະ ພີ່ນ້ອງເອີຍເນາະ. ກໍເລີຍອອກມາອັດຄລິບໃຫ້ພີ່ນ້ອງໆເບິ່ງພາບບັນຍາກາດທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍເນາະ. ອັນນີ້ກະຢູ່ສະໜາມບິນ ບ່າວແກ້ວຢືນກະຈຸດກາງຢູ່ສະໜາມບິນເມືອງລ່ອງແຈ້ງເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ປາໂທ້ ໂຄດມ່ວນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງມີແຕ່ຕີນພູ ມີແຕ່ໄຮ່ ເຫັນໄຮ່ເຫັນອັນນັ້ນເລີຍ ພີ່ນ້ອງເອີຍ. ໂອ້ ໂອ້ ຄົນທາງນີ້ເພິ່ນເຮັດໄຮ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ກໍບໍ່ແຕກຕ່າງຫຍັງກັບທາງບ້ານບ່າວແກ້ວຫັ້ນແຫຼະ ເພາະວ່າຢູ່ພູຢູ່ຜາແບບນີ້ເນາະ ເປັນພູເຂົາ ບໍ່ສາມາດເຮັດນາໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຕ້ອງໄດ້ເຮັດໄຮ່ ພີ່ນ້ອງເອີຍເນາະ. ຄັນບໍ່ເຮັດກໍບໍ່ໄດ້ກິນ ພໍ່ແມ່ພີ່ນ້ອງ. ມີແຕ່ເຮັດໄຮ່ປູກສາລີ ພີ່ນ້ອງເອີຍເນາະ. ເຮັດໄຮ່ປູກສາລີ ປູກກ້ວຍ ທີ່ວ່າປູກໄດ້ຫັ້ນລະ ພີ່ນ້ອງເອີຍເນາະ. ແລ້ວກະປູກໝາກອຶ ໝາກຖົ່ວ ໝາກແຕງ ພໍ່ແມ່ພີ່ນ້ອງເອີຍເນາະ. ໝາກເຂືອ ເນາະ ກໍຫຼາຍຢ່າງຢູ່ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ແມ່ນສະໜາມບິນເກົ່າເລີຍ ພີ່ນ້ອງເອີຍເນາະ. ນີ້ກະຕະຫຼາດ ວັດ ພີ່ນ້ອງເອີຍເນາະ. ວັດ ແລ້ວກະຢູ່ເທິງແມ່ນຄ້າຍກອງບັນຊາການທະຫານເມືອງເນາະ ພີ່ນ້ອງເອີຍ. ເພາະວ່າຢູ່ເທິງເລີຍ ເທິງສຸດ ກໍຊິປະມານນັ້ນແຫຼະ ພີ່ນ້ອງເອີຍເນາະ. ບ່າວແກ້ວຊິພາພີ່ນ້ອງ ແລະ FC ພາຍ່າງເບິ່ງພາບບັນຍາກາດມື້ນີ້ເປັນແນວໃດ. ຄ່ອນຂ້າງຮູ້ສຶກວ່າຊິເຢັນໆແດ່ ພີ່ນ້ອງເອີຍເນາະ. ເພາະວ່າພາບບັນຍາກາດທາງເມືອງບ້ານນີ້ກັບທາງເມືອງບ້ານບ່າວແກ້ວຄືກັນ ພີ່ນ້ອງເອີຍເນາະ. ບໍ່ຮ້ອນ ແລ້ວກະບໍ່ແດດເນາະ ທຳມະດາ ພີ່ນ້ອງເອີຍເນາະ. ແບບທຳມະດາ ທຳມະດາ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີກ່ອນຈະໄປເຮືອນນ້ອງພອນກໍຕ້ອງ ບ່າວແກ້ວກະຕ້ອງອັດຄລິບອັບເດດພາບບັນຍາກາດທີ່ເມືອງລ່ອງແຈ້ງ ແຂວງໄຊສົມບູນສາກ່ອນ ພີ່ນ້ອງເອີຍເນາະ. ແລ້ວກະຊິເຂົ້າໄປເລີຍຈັກໜ້ອຍເນາະ ພີ່ນ້ອງເອີຍເນາະ. ທາງທີມງານບ່າວຕຽງ ເພາະວ່າບ່າວຕຽງເພິ່ນຍັງບໍ່ທັນເຮັດວຽກຍັງບໍ່ແລ້ວ ພີ່ນ້ອງເອີຍເນາະ. ລາວຍັງຢູ່ຫ້ອງຢູ່ ພີ່ນ້ອງເອີຍ. ແລ້ວກະທາງບ່າວຍາວ ແລ້ວກະນ້ອງພັດໄຊເນາະ ແລ້ວກະບ່າວແກ້ວ ຕື່ນຂຶ້ນມາກໍຢູ່ແບບອຶດອັດ ແລ້ວກໍເລີຍຍ່າງແຖວເດີ່ນນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເດີນອອກກຳລັງກາຍ ໃຫ້ພີ່ນ້ອງໆເບິ່ງພາບບັນຍາກາດເມືອງບ້ານ ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍເນາະ. ຖືວ່າບັນຍາກາດບໍ່ຮ້ອນ ບໍ່ໜາວ ບໍ່ເຢັນ ພີ່ນ້ອງເອີຍເນາະ ມີແບບທຳມະດາເນາະ ປານກາງ. ໂອ້ຍ ຄັກພີ່ນ້ອງເອີຍເນາະ ພາບບັນຍາກາດຖືວ່າສວຍສົດງົດງາມຢູ່. ໂອ້ ເປັນພູເຂົາອ້ອມເລີຍ ພໍ່ແມ່ພີ່ນ້ອງເອີຍ. ເພາະວ່າມື້ນັ້ນບ່າວແກ້ວກໍໄດ້ຖ່າຍອັບເດດໃຫ້ພີ່ນ້ອງໆເບິ່ງຢູ່ ພາບບັນຍາກາດພີ່ນ້ອງເອີຍເນາະ. ມື້ນີ້ກະອັບເດດອີກ ພີ່ນ້ອງເອີຍເນາະ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ວ່າໄປຮັບໄປຊົມຢູ່ບ້ານນ້ອງພອນກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ເຈີກັນຢູ່ພຸ້ນແຫຼະ. ເອົາ ສະບາຍດີພໍ່ແມ່ພີ່ນ້ອງ. ພີ່ນ້ອງເອີຍເນາະ ພໍດີມາຕໍ່ຄລິບນີ້ກະ ເປີດມາກໍເຫັນນ້ອງພອນ ພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີ. ຊິໄປໃສເນີ້ຍ? ເອົາເງິນມາໃຊ້ໜີ້ຄ່າເບຍ ລາວກິນເຂົ້າແລ້ວແຫຼະ. ອໍ ກິນແລ້ວກໍເອົາເງິນມາຊື້. ເອົາເງິນມາໃສ່ຄ່າໜີ້ ຄ່າໜີ້ເບຍຫັ້ນ. ໂດຍ ແລ້ວເຈົ້າຂີ່ລົດມາເອງບໍ່? ໂດຍ. ມາແຕ່ຈັກໂມງນະ? ມາແຕ່ຕອນ 12 ໂມງ 1 ໂມງ ມາຕອນ 1 ໂມງປາຍ. ມາຕອນ 1 ໂມງປາຍ. ໂດຍ. ອຸ້ມລູກມາເລີຍ. ໂດຍ. ຄືເຫັນມາຫານມາຫຍັງ ກິນເຂົ້າກິນນ້ຳບໍ່? ໂດຍ. ກິນລະບໍ່ເຂົ້ານະ? ກິນ. ອີ່ມລະ? ໂດຍ. ອຸ້ມລູກຂັບລົດເອງເລີຍ. ໂດຍ. ອະນຸຍາດເດີ ເບິ່ງໆ ໄປນັ່ງໄດ້ບໍ່? ນັ່ງແຖວນັ້ນກໍໄດ້. ໄດ້. ໄປ ພີ່ນ້ອງເອີຍເນາະ ພໍດີບ່າວແກ້ວຕໍ່ຄລິບນີ້ກະທີ່ວ່າບ່າວແກ້ວເປີດໄວ້ຢູ່ທີ່ບ່ອນຢູ່ຫັ້ນລະພີ່ນ້ອງເອີຍ. ແລ້ວກະມານີ້ກະພໍດີເຫັນນ້ອງເພິ່ນມາອຸ້ມລູກຄືເກົ່າພີ່ນ້ອງເອີຍເນາະ. ເພິ່ນວ່າເອົາເງິນມາໃສ່ໜີ້ຄ່າເບຍພີ່ນ້ອງເອີຍເນາະ. ໃສ່ລະບໍ່ ລວມທັງໝົດເທົ່າໃດນ້ອງ? 2 ລ້ານກັບ 2 ແສນ. 2 ລ້ານກັບ 2 ແສນ. ຈັກແກັດເບຍນະ? 10 ແກັດ. ພີ່ນ້ອງເອີຍ ຊິຂັບລົດເມືອເອງບໍ່ ຫຼືຊິສອນກັບ ມາກັບໃຜແດ່? ມາຜູ້ດຽວ. ມາຜູ້ດຽວເລີຍ? ໂດຍ. ປາໂຕ ເຈົ້າກໍຫຼ້ອຍເນາະ. ຂີ່ລົດມາຜູ້ດຽວເລີຍພີ່ນ້ອງເອີຍເນາະ. ຄືວ່າຍິນຂ່າວວ່າເຈົ້າໄປສົ່ງພີ່ນ້ອງເຈົ້າເມືອບໍ່? ແມ່ນ. ເປັນແນວໃດ ອັນນ່າ ນ້ອງປິນນະ ເພິ່ນຊິກັບແລ້ວບໍ່? ໂດຍ ເພາະວ່າຕອນທຳອິດລາວຫາໃຫ້ນ້ອງ ອັນ ເອົາລົດມາຮັບລາວ ລາວຊິຝາກລົດຝາກເຄື່ອງ. ອໍ ລາວຊິພາເຄື່ອງເມືອບໍ່? ໂດຍ. ແລ້ວມື້ໃດລະເພິ່ນຊິເມືອ? ມື້ນີ້ບໍ່? ມື້ອື່ນພຸ້ນ. ໂດຍ. ນ້ອງເອີຍເນາະ. ແມ່ນ. ກິນຫຍັງມື້ນີ້? ເຂົ້າປຽກບໍ່? ໂດຍ ເຂົ້າໝໍ້. ອີ່ມລະບໍ່? ອີ່ມລະ ຍັງໝໍ້. ຈະເອ ຊັນເດ ຊັນເດເອີຍ. ໝໍ້. ຊັນເດເອີຍ ບາຍດີ. ສະບາຍດີເດີ. ສະບາຍດີປ້າລຸງ. ໂອ້ຍ ນ້ອງຊັນເດກຳລັງເດີ. ນີ້ ອຸ້ຍ ໝໍ້. ອຸ້ຍ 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 ນ້ອງຊັນເດ. ໝໍ້. ເຈົ້າກໍຫຼ້ອຍເນາະ ຂັບລົດມາເອງເລີຍ. ມາໃສ່ຄ່າເບຍ. ຄືບໍ່ໃຫ້ນ້ອງອັນຂັບມາໃຫ້? ນ້ອງເອົາມາໃຫ້ລະ ເພາະວ່າລາວຫາໃຫ້ນ້ອງມາຮັບລາວເດ້. ອໍ ລະໃຫ້ນ້ອງເພິ່ນມາຮັບບໍ່? ໂດຍ. ຊິກັບເມືອລະບໍ່ ຫຼືຍັງ? ຖ້າສາວປິນພາລາວໄປໂອນເງິນ ລາວກໍຊິເມືອລະ. ອໍ ຖ້າ ຖ້ານ້ອງປິ່ນໄປໂອນເງິນສາກ່ອນເນາະ ໂດຍ ກ່ອນຊິກັບເນາະ. ໂດຍ. ພີ່ນ້ອງເອີຍເນາະ ສະແດງວ່າມື້ນີ້ອັນເປັນແນວໃດ ອັນເຮືອນຊານຊ່າງເພິ່ນມາດຳເນີນການລະບໍ່? ໂດຍ ແລ້ວເພິ່ນມາກໍ່ ເພິ່ນມາກໍ່ແລ້ວ. ແຕ່ວ່າຍັງບໍ່ທັນຮູ້ວ່າຈັກມື້ຈັກມື້ເນາະເພິ່ນຊິແລ້ວ ແຕ່ອຸປະກອນນີ້ກະຂົນໄປເຄິ່ງໜຶ່ງແລ້ວເນາະບັດນີ້. ບລັອກອີ່ຫຍັງເດ ພໍບໍ່ສ່ຳນັ້ນ? ນ້ອງກໍບໍ່ຮູ້ນຳເພິ່ນ ແຕ່ວ່າເພິ່ນບອກໃຫ້ບ່າວຍາວສັ່ງອີກ 200 ບລັອກນະໃດ. ໂດຍ. ແຕ່ເພິ່ນກໍ່ຊິເບິດລະບໍ່? ເພາະວ່ານ້ອງໄປເບິ່ງຕອນເຊົ້າ ເຂົາກຳລັງຊິກໍ່. ອໍ ກຳລັງຊິກໍ່. ເປັນຫຍັງຊັນເດ? ກຳລັງແອບເວົ້າ ເພິ່ນກຳລັງຊິກໍ່ເນາະ. ມື້ວານນີ້ເພິ່ນແກະລະບໍ່ແບບຄານນະ? ແກະແລ້ວ. ແກະລະບໍ່? ກະດຽວວ່າຍັງຊະດອກ. ມີແຕ່ພຸ້ນແຫຼະ ນີ້ກະຄາ ພີ່ນ້ອງເອີຍ. ຕອນນີ້ກະເວລາກະຈັກໂມງລະດຽວນີ້? ອໍ ສະແດງວ່າມາສວຍເຕີບເນາະ. ເຈົ້າບໍ່ຢ້ານບໍ່ ເຈົ້າຂັບລົດເອງນະ? ບໍ່. ບໍ່ຢ້ານເລີຍ? ບໍ່. ລຸຍເປັນລຸຍ ອຸ້ມລູກພ້ອມ ຂັບລົດພ້ອມ. ເຄີຍ ຜ່ານມາກໍເຄີຍທ່ຽວຕິ ມາຊື້ເຄື່ອງ? ໄດ້ກໍຍັງຄິດຢ້ານເນາະ ໂຄ້ງເປັນໂຄ້ງ. ເຮີ້ຍ ຊັນເດ ເຮັດຫຍັງຫັ້ນນະ? ໂອ້ ເຮີ້ຍ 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 ເຮີ້ຍ. ກິນເຂົ້າກັບຫຍັງມື້ນີ້? ຕອນເຊົ້າ? ໂດຍ. ກິນເຂົ້າກັບຊີ້ນງົວ. ຊີ້ນງົວ. ໂດຍ. ເປັນແນວໃດ ຄືວ່າຍິນຂ່າວວ່ານ້ອງວ່າຊິເມືອຢູ່ພຸ້ນບໍ? ຊິເມືອພຸ້ນບໍ? ແລ້ວເຮືອນບໍ? ຊິເມືອບ້ານ ວ່າຊິເມືອຢ້ຽມບ້ານ. ຍັງດົນຢູ່ ຊິມາຢາມບ້ານ. ຍັງດົນ. ປະມານເດືອນໃດ? 12. ເດືອນນີ້ເດ ເມືອບໍ່ໄດ້ບໍ່ເດືອນນີ້? ເດືອນນີ້ເມືອບໍ່ໄດ້ ເພາະວ່າ ກິນ ໂດຍ ກະແລັມ ເພາະວ່າຢາກໃຫ້ເຮືອນຫັ້ນແລ້ວ ແລ້ວພາລູກຢູ່ເຮືອນກ່ອນ ແລ້ວຈັ່ງຊິໄປຢາມເພິ່ນ. ໂດຍ. ໄປເອົາແມ່ກະແລັມ ເຈົ້າຢາກກິນ ຢາກກິນຫຍັງເອົາໂລດ. ບຳເບີນະ ຈ່າຍໃຫ້ເນາະ. ມາອ້າຍ ບຳເບີນະ ບຳເບີ. ມັກໂຕໃດເອົາໂລດ. ໄດ້ໃຫ້ ບໍ່ຕິ ຊິອອກໄປໃໝ່ໃຫຍ່ ໃຫ້ນ້ອງປິ່ນພ້ອມ. ໄລ່ລະບໍ່? ໄລ່ເງິນລະບໍ່? ສະບາຍດີເດີ. ກິນເຂົ້າປຽກຕິ? ອີ່ມລະບໍ່? ອີ່ມແລ້ວ. ໂດຍ ກິນໄດ້ບໍ່? ບໍ່ກິນ. ຍັງກິນ ຍັງກິນຢູ່. ກິນໄດ້ຢູ່ບໍ່? ກິນໄດ້ບໍ່ ຊັນເດ? ນີ້ເອີຍ ກິນໄດ້ຢູ່ບໍ່? ເອົາແມ່ ມັນເຢັນໄດ໋ ຢ້ານເປັນໄອ. ໃຫ້ນ້ອງປອນກິນກະແລັມກ່ອນ ພີ່ນ້ອງເອີຍເນາະ ກັບນ້ອງຊັນເດ. ອຸ້ຍ ໂອ້ ກິນໄດ້ເສີຍ ນັ້ນ ນັ້ນ. ແຊບບໍ່? ແຊບບໍ່ລູກ? ດຽວເອົາເຊັດຊູນະ ມັນຊິຍ້ອຍຊິເຊືອເພິ່ນ. ໂອເຄ. ຈັກເດືອນກໍ ອ້າຍລືມແລ້ວໃດ໋. 9 ເດືອນປາຍ. 9 ເດືອນປາຍນະ. ໂດຍ. ຜູ້ອ້າຍເດຊະ? ຜູ້ອ້າຍໄດ້ 6 ປີປາຍ. 6 ປີປາຍ. ຮອດເດືອນ 11 ພໍດີໄດ້ 7 ປີ. ໂດຍ. ເຍໆ. ບັດເພິ່ນບໍ່ຊອກກໍບໍ່ຊອກເນາະ ບັດເພິ່ນຊອກກໍຊອກອີ່ຫຼີເນາະ. ເປັນຈັ່ງໃດກິນນະເອີຍ? ຫຶ? ແຊບບໍ່? ເຈົ້າກໍກັດກິນສາກ່ອນ. ໂອເຄ. ອຸ້ຍ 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 ຫັ້ນເດ ເພິ່ນເບິ່ງ ເອົາ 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 ນັ້ນ ຫາຍແລ້ວ. ຫົວ ນັ້ນ ນັ້ນ ບໍ່ໃຫ້ກິນແລ້ວ. ເປັນຕາແພງເນາະ. ກິນເອົາແທ້ວ່າໄດ້ນີ້ເນາະ. ແມ່ເຮັດ ແມ່ເຮັດ. ຊ່າງລະມາແຕ່ເຊົ້າບໍ່ຊ່າງ? ໂດຍ ມາແຕ່ຕອນ 7 ໂມງ. 7 ໂມງພຸ້ນ. ໂດຍ. ສະແດງວ່າໄປແຕ່ເຊົ້າເນາະ ຊ່າງເພິ່ນກໍໄດ້ ເພາະວ່າເພິ່ນກໍເລັ່ງນະເນາະ. ນ້ອງເອີຍ ນີ້ຫາຍອີກແລ້ວເດ້. ດູດເອົາແທ້ເອົາວ່າ ໂອ້ຍເນາະ. ພໍແລ້ວ ພໍແລ້ວ ໄປຊິກິນຫຼາຍ. ຍັງແນມຢູ່ໃດ ເພິ່ນກິນຍັງບໍ່ອີ່ມ. ມາຕາ ມາຕາ. ນ້ອງເອີຍ ບໍ່ເຢັນປານໃດບໍ່? ບໍ່. ເອົາກິນ ກິນລູກ ກິນ. ເອີຍ ເອີຍ. ເອົາແລ້ວ. ເຈົ້າຊິກັບລະບໍ່? ຖ້າວ່າຊິກັບ ຂີ່ລົດເມືອເອງ ແລ້ວກະເມືອບາດນີ້. ຍັງຄ່ະ. ລະໂອນລະບໍ່? ປິ່ນເພິ່ນມາແລ້ວບັດນີ້. ເອີຍ ໂດຍ ເອົາ ເປັນຈັ່ງໃດ ວ່າເປັນ ຊິປ່ຽນແຜນເມືອມື້ອື່ນບໍ່? ເມືອມື້ອື່ນ ເພາະວ່າພໍ່ແມ່ຢູ່ພຸ້ນກໍໂທວ່າໃຫ້ເມືອມື້ອື່ນ. ອໍ ສະບາຍ. ໂດຍ ລູກບໍ່ສຳບາຍບໍ່? ຜູ້ໄປນັ່ງເພິ່ນກໍໄດ້ນັ່ງໃຫ້ເຫັນໝົດທຸກຄົນ. ໂດຍ ນ້ອງລະຂີ່ລົດມາເອງບໍ່? ຝາກລະບໍ່ເຄື່ອງເຈົ້າ? ຍັງບໍ່ໄດ້ຝາກເທື່ອ. ຍັງບໍ່ທັນຝາກເທື່ອ. ຈະເຮັດຈັ່ງໃດບັດນີ້? ໂອ້ຍ ກໍປະມານ ເລີອັນ ໄອ້ຕຽມເຂົ້າກ່ອນ. ຖ້າເບິ່ງມື້ອື່ນບໍ່? ເຮີ້ຍ ເພິ່ນຮ້າຍແຫຼະ ເຮີ້ຍ. ກິນ ກິນ ພາກັນກິນ. ເອົາໄມ້ມາໃຫ້ອ້າຍເດີ ໄມ້ທີ່ອ້າຍໜີບໄວ້ ເຫັນບໍ່? ແຕ່ວ່າມື້ອື່ນນີ້ກະດຳເນີນກະເມືອເນາະ ມື້ອື່ນເນາະ ເມືອແຕ່ເຊົ້າ. ເຊົ້າ. ໂດຍ ບໍ່ເປັນຫຍັງ ເພາະວ່າມື້ອື່ນນີ້ອ້າຍກໍຊິໄດ້ເມືອຄືກັນ. ຖ້າວ່ານ້ອງເມືອກໍຊິເມືອທາງໃດ? ເມືອທາງຊຽງຂວາງບໍ່? ຖ້າວ່າເຂົາເຈົ້າວ່າ ເອີ ເມືອທາງຊຽງຂວາງບໍ່ ແລ້ວເຂົາຊິເມືອທາງໃດ ເຮົາກໍເມືອທາງນັ້ນແຫຼະ ອັນຄືເຂົາຊິໄປສົ່ງ. ອໍ ໂດຍ ເພິ່ນວ່າຊິໄປສົ່ງບໍ່? ແມ່ນ ແຕ່ຍັງບໍ່ແນ່ໃຈເທື່ອວ່າ ຍັງບໍ່ທັນແນ່ໃຈວ່າເພິ່ນຊິໄປສົ່ງຫຼືບໍ່ໄປສົ່ງເນາະ. ໂດຍ ເຂົາເຈົ້າວ່າກໍຊິໄປສົ່ງ ແຕ່ອັນຍັງບໍ່ໄດ້ລົມອັນລາຄາລົດເທື່ອ ເຂົາເຈົ້າຍັງຊິລົມລາຄາລົດກ່ອນ. ໂດຍ ແລ້ວຈຶ່ງຊິບອກຕາມຫຼັງ. ໂດຍ ເຈົ້າຂອງລົດລະຄົນບ້ານໃດ? ກໍແມ່ນອັນຄົນໄປສົ່ງບອກອັນເຮືອນອັນນ້ອງຂວັນ. ອໍ ລົດອັນ ລົດພອດນະບໍ່? ແມ່ນ. ອໍ ໂດຍ ໂດຍ. ໂອ້ ລົດພອດມັນກໍຮອດໄວຫັ້ນແຫຼະ ຄັນລາວວ່າຄັນໄປສົ່ງລະເມືອທາງຊຽງຂວາງນີ້. ແມ່ນ. ໂອ້ ເພາະວ່າອັນເຂົາຊິໄປຮັບລູກເຂົາເຈົ້າເດ້. ໂອ້ ຊິໄປຮັບລູກຢູ່ຊຽງຂວາງເລີຍ. ແມ່ນ. ແລ້ວເພິ່ນຊິໄປສົ່ງຮອດບ້ານເຈົ້າ. ແມ່ນ. ເພິ່ນຮູ້ບໍ່ທາງໄປ? ອັນເຮົາຊິຈັບອັນແມ່ນຫຍັງເຂົາເຈົ້າ ປີກບໍ່? ແມ່ນ. ໂດຍ ມີແຕ່ໄປທາງນັ້ນຫັ້ນແຫຼະ ກະເບິ່ງຕາມທາງໄປຫັ້ນແຫຼະ. ພີ່ນ້ອງເອີຍເນາະ ວ່ານ້ອງປິນກໍຊິເມືອແລ້ວ ພີ່ນ້ອງເອີຍ. ເພິ່ນທຳອິດວ່າ ເພິ່ນວ່າຊິເມືອ ຍັງອີກ 3 ມື້ ເພິ່ນວ່າຊິເມືອມື້ວັນເສົາເນາະ. ພໍດີປີນເນາະ ພີ່ນ້ອງເນາະ ເພິ່ນແບບລູກບໍ່ສະບາຍ ກັບພໍ່ແມ່ເພິ່ນກະຢາກໃຫ້ເມືອ ແລ້ວກະເພິ່ນກະຊິເມືອກ່ອນບັດນີ້ ພີ່ນ້ອງເອີຍ. ພໍດີເພິ່ນຊິເມືອມື້ນີ້ວັນຫຍັງ ວັນພຸດບໍ? ແມ່ນ ວັນພຸດ. ມື້ອື່ນກໍມື້ວັນພະຫັດ ເພິ່ນກໍຊິເມືອວັນພະຫັດ ພີ່ນ້ອງເອີຍເນາະ. ກໍຟັງເບິ່ງ ກໍຖ້າບ່າວແກ້ວວ່າຊິເປັນແນວໃດເນາະ. ຖ້າວ່າລົມກັນກໍຕົກແຕກເນາະ ເຈົ້າຂອງລົດ ກໍຖ້າວ່າເມືອທາງບໍລິຄຳໄຊ ກັບບ່າວແກ້ວກໍຊິໄດ້ເມືອມື້ອື່ນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າກໍຖ້າເບິ່ງກ່ອນ ທາງບ່າວຕຽງວ່າຊິໄປພານ້ອງພອນໄປເປີດບັນຊີມື້ອື່ນຢູ່ແຂວງ. ຖ້າວ່າໄປແລ້ວກະ ເຈົ້າກໍຕ້ອງໄດ້ຂີ່ລົດນຳກັນໄປ ກັບພໍດີເພິ່ນກໍຊິມາສົ່ງຂ້ອຍເລີຍນະ ປະມານນັ້ນລະ ພໍ່ແມ່ພີ່ນ້ອງເອີຍເນາະ. ໄດ້ຄຸຍເລື່ອງລາວແບບນີ້ກໍພໍໄດ້ຮູ້ຈັກ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍບ່າວແກ້ວຊິໄດ້ອຳລາກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີເດີນ້ອງເດີ ສະບາຍດີ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ບ່າວແກ້ວກໍຂໍອຳລາກັນເດີ ພໍ່ແມ່ພີ່ນ້ອງ ໄດ້ຈົບຄລິບ ປິດຄລິບສາກ່ອນ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າກາຍຊົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍເດີ.